ແສງເພິ່ນ ທີມງານ ພ້ອມດ້ວຍທີມງານເພິ່ນມາອອກແຮງງານເດ້ມື້ນີ້ ເອົາຫີນໄປໃສ່ໜ້າຫ້ອງການ. ໂອ້ ງາມໆໆ ບາດນີ້ ຫ້ອງການຕາແສງຫຼັກ 20 ເດີ ງາມແລ້ວເດ້ບາດນີ້ເດ້. ມາເດີ ກິນສົ້ມເດີ ມາເດີ. ອັນນີ້ໄດ້ກິນສົ້ມນະ ນີ້ໆໆ ກິນສົ້ມນະ. ແມ່ນຊິຟ້ອງປິດຮ້ານຊະ ແມ່ສຸກບອກ. ນີ້ໆໆໆ ມາ ກິນສົ້ມນີ້ນະ ນີ້ໆ ສົ້ມ. ມ່ວນ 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 ມ່ວນ. ເອົາໄມ້ກິ່ງ ມື້ຄືນນີ້ເພິ່ນບໍ່ກິນເບຍໄດ໋ ມື້ນີ້ເພິ່ນເຮັດ ມື້ນີ້ເພິ່ນຍອມແຮງໄວ້ກອງປະຊຸມເດ້. ປະທານບ້ານຊຸດຕໍ່ໄປເດ້ ເພິ່ນປະກອບສ່ວນສອງສຽງເພງ. ພິເສດ ພິເສດ ທາງປະທານຕາແສງເມືອງວິໄລເພິ່ນກໍຍັງບໍ່ປະບໍ່ຖິ້ມລູກບ້ານເພິ່ນ ຍັງຢູ່ສ້າງຄວາມມ່ວນຊື່ນເຕັມທີ່. ນີ້ ໄທບ້ານເຮົາ. ໂອ້ຍ ມື້ນີ້ມາຢາມສະຫາຍພູວັນ ມາເບິ່ງພູພານເພິ່ນ ກຳລັງຜະລິດຫໍ່ສົ້ມເດີ ບັນດາອ້າຍນ້ອງສ່ຽວຮັກສະຫາຍແພງທັງຫຼາຍ. ສູດແມ່ສຸກສັນ ສູດເກົ່າເຈົ້າເດີມ ແຊບໆ ເພິ່ນວ່າຫໍ່ໃຫຍ່ໆພຸ້ນນະ. ຜູ້ໃດສົນໃຈປະສານຫາທ່ານພູພານເດີ ບໍ່ໄດ້ມາຢາມເພິ່ນດົນລະ. ມາ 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 ຜູ້ໃດສະດວກ ບໍ່ຂ້ອງບໍ່ຄາ.